ປຸດຕາ ມັດຖິ ທະນະມັດຖິ ອິຕິ ພະໂລ ວິຫັນຍະຕິ ອັດຕາຫິ ອັດຕະໂນ ນັດຖິ. ກຸໂຕ ປຸດຕາ ກຸໂຕ ທະນັງ. ຄົນເຂົາຄິດວ່າ ເຮົາມີລູກ ເຮົາມີຊັບ ຈຶ່ງເດືອດຮ້ອນ. ທີ່ແທ້ ຕົນຂອງຕົນກໍບໍ່ມີ, ຈະມີບຸດມີຊັບມາແຕ່ທີ່ໃດແລ? ຄົນເຂົາຄືຜູ້ທີ່ບໍ່ເຂົ້າໃຈສະພາບຄວາມເປັນຈິງຂອງສິ່ງທັງຫຼາຍຕາມຫຼັກທຳມະ, ໂດຍສະເພາະເລື່ອງຂອງສັງຂານ, ເຊິ່ງໝາຍເຖິງສິ່ງທີ່ປຸງແຕ່ງທັງປວງ, ບໍ່ວ່າຈະເປັນຮ່າງກາຍ, ຈິດໃຈ ຫຼື ສິ່ງແວດລ້ອມຕ່າງໆ. ຄົນເຂົາມັກເຂົ້າໃຈຜິດວ່າສິ່ງເຫຼົ່ານີ້ມີຕົວຕົນທີ່ແນ່ນອນຖາວອນ ແລະ ສາມາດຍຶດຖືຄອບຄອງໄດ້, ຈຶ່ງເກີດຄວາມຍຶດໝັ້ນຖືໝັ້ນວ່າ ລູກຂອງເຮົາ, ຊັບສິນຂອງເຮົາ, ຊື່ສຽງຂອງເຮົາ ເປັນຂອງເຮົາໂດຍແທ້. ເມື່ອມີຄວາມຍຶດໝັ້ນເຊັ່ນນີ້ ຍ່ອມຫຼີກບໍ່ພົ້ນຈາກຄວາມທຸກ, ເພາະສິ່ງທັງຫຼາຍທັງປວງຢູ່ພາຍໃຕ້ກົດຂອງໄຕລັກ ຄືອະນິດຈັງ ບໍ່ທ່ຽງ, ທຸກຂັງ ເປັນທຸກ, ອະນັດຕາ ບໍ່ແມ່ນຕົວຕົນ. ເມື່ອສິ່ງທີ່ເຄີຍຄິດວ່າເປັນຂອງຕົນເກີດປ່ຽນແປງ, ສູນຫາຍ ຫຼື ແຕກດັບຕາມທຳມະຊາດ, ຄົນເຂົາກໍຍ່ອມເສົ້າໂສກເສຍໃຈຮ່ຳໄຫ້ ເພາະບໍ່ສາມາດຍອມຮັບຄວາມຈິງຂອງຄວາມປ່ຽນແປງໄດ້. ຫາກເຮົາພິຈາລະນາໃຫ້ເລິກລົງໄປ ຈະເຫັນໄດ້ວ່າ ແມ່ນແຕ່ຕົວເຮົາເອງທີ່ເຮົາເວົ້າຮຽກວ່າເຮົາ ກໍເປັນພຽງການຮ່ວມກັນຂອງທາດສີ່ ຄື ດິນ, ນ້ຳ, ໄຟ, ລົມ ແລະ ຂັນຫ້າ ຄື ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ, ເຊິ່ງເກີດຂຶ້ນຕັ້ງຢູ່ຊົ່ວຄາວ ແລ້ວກໍແຕກດັບໄປ. ບໍ່ມີອັນໃດທີ່ເປັນແກ່ນສານແທ້ຈິງ, ບໍ່ມີຕົວຕົນທີ່ຢັ້ງຢືນ, ເປັນພຽງກະບວນການທາງທຳມະຊາດທີ່ແປປ່ຽນຢູ່ຕະຫຼອດເວລາ. ລູກຂອງເຮົາກໍເກີດມາດ້ວຍກຳຂອງຕົນເອງ, ມີວິບາກຂອງຕົນເອງ, ບໍ່ແມ່ນສິ່ງທີ່ເຮົາຈະສາມາດຍຶດຖືເປັນຂອງຕົວໄດ້ຢ່າງແທ້ຈິງ. ເຊັ່ນດຽວກັນ, ຊັບສິນເງິນຄຳທີ່ເຮົາຍຶດຖືວ່າຫາມາໄດ້ດ້ວຍກຳລັງຂອງເຮົາ, ເປັນຂອງເຮົາ, ກໍລ້ວນເປັນພຽງຂອງຊົ່ວຄາວທັງສິ້ນ. ຫາກພິຈາລະນາໂດຍແຍບຄາຍແລ້ວ, ຈະເຫັນວ່າທຸກສິ່ງເປັນພຽງເງື່ອນໄຂຊົ່ວຄາວ, ບໍ່ມີສິ່ງໃດທີ່ເປັນຂອງເຮົາຈິງໆ. ເມື່ອພິຈາລະນາຕາມຄວາມເປັນຈິງເຊັ່ນນີ້, ຄວາມຍຶດໝັ້ນຖືໝັ້ນໃນສິ່ງທັງຫຼາຍກໍຈະຄ່ອຍໆຄາຍລົງ, ບໍ່ແມ່ນດ້ວຍຄວາມລັງກຽດ ຫຼື ເບື່ອໜ່າຍ, ແຕ່ດ້ວຍຄວາມເຂົ້າໃຈທີ່ຖືກຕ້ອງວ່າ ສິ່ງທັງຫຼາຍເປັນພຽງສະພາວະທີ່ເກີດຂຶ້ນແລ້ວກໍດັບໄປ, ບໍ່ແມ່ນຂອງໃຜ ແລະ ບໍ່ສາມາດຄວບຄຸມໃຫ້ເປັນໄປຕາມໃຈຕ້ອງການໄດ້. ຄວາມທຸກຈຶ່ງເກີດຈາກຄວາມຍຶດໝັ້ນໃນສິ່ງທີ່ປ່ຽນແປງ. ຫາກເຮົາວາງໃຈຢ່າງເປັນກາງ, ບໍ່ຍຶດໝັ້ນຖືໝັ້ນໃນສິ່ງໃດວ່າເປັນຂອງເຮົາ, ຄວາມທຸກຈາກການສູນເສຍກໍຈະບໍ່ເກີດຂຶ້ນ. ເພາະບໍ່ມີອັນໃດທີ່ຈະຕ້ອງເສຍຕັ້ງແຕ່ຕົ້ນ. ຜູ້ມີປັນຍາຈຶ່ງເພິ່ງຈະເລີນສະຕິ, ພິຈາລະນາໄຕລັກສະນະໃຫ້ເລິກເຊິ່ງ, ຈົນໃຈວາງເສີຍຕໍ່ສະພາວະທັງປວງໄດ້. ການປ່ອຍວາງບໍ່ແມ່ນການທອດຖິ້ມ, ແຕ່ເປັນການເຂົ້າໃຈຄວາມຈິງຂອງຊີວິດ. ເມື່ອເຂົ້າໃຈຕາມນີ້ໄດ້ແລ້ວ, ແມ່ນຈະຢູ່ໃນໂລກທີ່ເຕັມໄປດ້ວຍຄວາມຜັນຜວນປ່ຽນແປງ, ແຕ່ໃຈກໍຈະເປັນອິດສະຫຼະ, ບໍ່ຖືກກິເລດຄອບງຳ, ບໍ່ເປັນທຸກເພາະສິ່ງທີ່ປຸງແຕ່ງ. ຜູ້ມີປັນຍາຈຶ່ງຄວນພຽນພິຈາລະນາສັງຂານທັງຫຼາຍຕາມຄວາມເປັນຈິງ, ເພື່ອຄວາມພົ້ນຈາກຄວາມເຂົາ ແລະ ເຂົ້າເຖິງຄວາມສະຫງົບຢ່າງແທ້ຈິງ.